ເຈົ້າໜ້າທີ່ຂອງກຳປູເຈຍກວາດລ້າງຊາວຕ່າງຊາດເພີ່ມອີກ 239 ຄົນ ພາຍຫຼັງພະຍາຍາມຫຼົບໜີຈາກການບຸກກວາດລ້າງແກ້ງຕົ້ມຕຸນໃນເມືອງປອຍເປດ ຕິດກັບຊາຍແດນຂອງປະເທດໄທ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ຖືວ່າເປັນຂ່າວທີ່ເຫັນຄົນແຊຫຼາຍທາງປະເທດກຳປູເຈຍ, ກໍຄືເຈົ້າໜ້າທີ່ຂອງກຳປູເຈຍກວາດລ້າງຊາວຕ່າງຊາດເພີ່ມອີກ 239 ຄົນ, ເຊິ່ງວ່າພາຍຫຼັງອົບພະຍົບໜີຈາກການບຸກກວາດລ້າງແກ້ງຕົ້ມຕຸນໃນເມືອງປອຍເປດ ຕິດກັບຊາຍແດນຂອງປະເທດໄທ, ເຊິ່ງວ່າເປັນການກວາດລ້າງຄັ້ງໃຫຍ່ເນາະ, ເພາະວ່າສຸດແລ້ວນີ້ກໍສົ່ງຄົນໄທກັບໄປກໍຄື 600 ຄົນ. ຄັ້ງນີ້ກໍຄືສົ່ງຄົນຕ່າງປະເທດ ເຊິ່ງວ່າຈາກຫຼາຍສັນຊາດ ຈຳນວນ 239 ຄົນ, ເຊິ່ງວ່າໃນຂອງຂ່າວໄດ້ມາຈາກແຟນເພຈ Khmer Times. ຕຳຫຼວດກຳປູເຈຍບຸກຄົ້ນເຮືອນຫຼູສອງຫຼັງ ແລະ ກໍມີການຈັບກຸມຜູ້ຕ້ອງສົງໄສກ່ຽວກັບການຫຼອກລວງທາງອອນລາຍຈຳນວນ 100 ກວ່າຄົນ. ສື່ທ້ອງຖິ່ນຂອງກຳປູເຈຍລາຍງານວ່າ ຕອນເຊົ້າວັນທີ 5 ພຶດສະພາ 2026 ກອງບັນຊາການຕຳຫຼວດກຳປູເຈຍໄດ້ເປີດປະຕິບັດການຂະໜາດໃຫຍ່ເພື່ອປາບປາມອາຊະຍາກຳຕົວະຍົວະຫຼອກລວງຜ່ານລະບົບໂທລະຄົມມະນາຄົມ ແລະ ກະເຄືອຂ່າຍອິນເຕີເນັດ ໃນເມືອງປອຍເປດ ແຂວງບັນເຕຍແມນເຈີຍ ກໍຄືສາມາດຈັບກຸມຜູ້ຕ້ອງສົງໄສເປັນຊາວຕ່າງຊາດໄດ້ຫຼາຍກວ່າ 100 ຄົນ. ເຈົ້າໜ້າທີ່ໄດ້ເຂົ້າກວດເຮືອນຫຼູສອງຫຼັງ ພ້ອມທັງຄວບຄຸມຕົວບຸກຄົນຕ່າງຊາດຈຳນວນຫຼາຍ. ນອກຈາກນີ້ ຍັງໄດ້ກວດຍຶດອາວຸດປືນສັ້ນ, ລົດໃຫຍ່ຫຼາຍຄັນ ແລະ ກະຂອງກາງອື່ນໆທີ່ກ່ຽວຂ້ອງກັບຄະດີ. ທັງນີ້ ການປາບປາມເຄືອຂ່າຍຫຼອກລວງອອນລາຍແມ່ນເພີ່ມທະວີຄວາມເຂັ້ມງວດຂຶ້ນທົ່ວປະເທດ, ໂດຍເຂດປອຍເປດຖືກກຳນົດໃຫ້ເປັນໜຶ່ງໃນຈຸດສຳຄັນໃນການກວາດລ້າງ. ຂະນະນີ້ເຈົ້າໜ້າທີ່ພວມຢູ່ໃນຂັ້ນຕອນຂອງການກວດສອບສັນຊາດຂອງຜູ້ຕ້ອງສົງໄສທັງໝົດ, ແຫຼ່ງທີ່ມາຂອງຂອງກາງນຳດ້ວຍ, ລວມເຖິງຄວາມເຊື່ອມໂຍງກັບອາຊະຍາກຳຂ້າມຊາດອື່ນໆ ກ່ອນຈະດຳເນີນຄະດີຕາມລະບຽບກົດໝາຍຂອງກຳປູເຈຍຕໍ່ໄປເນາະ. ອັນນີ້ກໍຖືວ່າເປັນໃນຂອງຂ່າວທີ່ວ່າເກີດຂຶ້ນ ຖືວ່າໄດ້ຮັບຄວາມສົນໃຈຄ່ອນຂ້າງທີ່ຈະຫຼາຍເນາະ, ເພາະວ່າຄັ້ງນີ້ກໍຖືວ່າເຂົ້າໄປບຸກເຮືອນສອງຫຼັງເທົ່ານັ້ນ, ແຕ່ວ່າໄດ້ຄົນມາເປັນຮ້ອຍຄົນ, ຖືວ່າເປັນຂະບວນການໃຫຍ່ສົມຄວນ. ຄືຕອນນີ້ກຳປູເຈຍກຳລັງເລັ່ງກວາດລ້າງສະແກມເມີຢ່າງໜັກ ເພື່ອຮຽກຄືນຄວາມເຊື່ອໝັ້ນ ແລະ ກະຄວາມເຊື່ອຖືຈາກນານາຊາດ, ເພາະວ່າຫຼັງໆມານີ້ກໍຄືນັກລົງທຶນຫຼາຍສັນຊາດ ເຂົາເຈົ້າກໍເພັ່ງເລັງກຳປູເຈຍ, ກໍຄືມັນຊິວ່າຈັ່ງໃດ ເພັ່ງເລັງແບບກໍລະນີພິເສດ ກໍຄືບໍ່ກ້າທີ່ຈະມາລົງທຶນ, ເປັນຫ່ວງເລື່ອງຂອງຄວາມປອດໄພ ແລະ ກໍບັນຫາຕ່າງໆທີ່ມັນຕາມມາ, ເພາະວ່າຫຼັງໆນີ້ກໍຄືເລື່ອງຂອງສະແກມເມີ, ຖ້າຄິດເຖິງສະແກມເມີກໍຄືທົ່ວໂລກເຂົາເຈົ້າຄິດເຖິງປະເທດກຳປູເຈຍເປັນປະເທດແລກໆ, ແຕ່ມີນັກລົງທຶນສັນຊາດຈີນເທົ່ານັ້ນທີ່ວ່າຍັງຄົງລົງທຶນໃນກຳປູເຈຍຢ່າງຕໍ່ເນື່ອງ ແລະ ກະຍັງເປັນປະເທດອັນດັບໜຶ່ງທີ່ວ່າລົງທຶນຫຼາຍທີ່ສຸດ ແລະ ກະຫົວໂຈກ ຫຼືວ່າການນຳຂອງກຸ່ມສະແກມເມີສ່ວນໃຫຍ່ກໍຈະເປັນຄົນຈີນເນາະ, ເຊິ່ງວ່າອາດຈະບໍ່ໄດ້ສະເພາະແຕ່ເລື່ອງຂອງການລົງທຶນແບບທົ່ວໄປໃນຂົງເຂດຕ່າງໆ ແລະ ກະສ່ວນໜຶ່ງທີ່ວ່າມາລົງທຶນໃນກຳປູເຈຍກໍຄືເລື່ອງຂອງສະແກມເມີນັ້ນເອງ. ເຖິງແມ່ນວ່າຈະມີການຈົດທະບຽນເຮັດແບບອື່ນ, ແຕ່ວ່າສຸດທ້າຍກໍຄືເປັນແກ້ງສະແກມເມີເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເກີດເຫດລົດເມຜູ້ໂດຍສານທີ່ບັນທຸກຄົນມາເຕັມຄັນ, ເຊິ່ງວ່າແຊງລົດຄັນອື່ນ, ແຕ່ວ່າມັນບໍ່ຫວິດ ແລະ ເຈີດລົງຂ້າງທາງ, ແຕ່ວ່າໂຊກດີທີ່ລົດຍັງບໍ່ປີ້ນ ແລະ ກະບໍ່ມີຜູ້ໄດ້ຮັບບາດເຈັບຈາກເຫດການດັ່ງກ່າວ, ເຊິ່ງວ່າກຳລັງຖືກແຊຫຼາຍໃນໂຊຊຽວຂອງລາວໃນປັດຈຸບັນ. ຄືເຫດນີ້ມັນເກີດຂຶ້ນໃນວັນທີ 5 ພຶດສະພາ 2026 ເຊິ່ງວ່າເປັນລົດເມສາຍໃຕ້ ກໍຄືສະຫວັນນະເຂດ ນະຄອນຫຼວງວຽງຈັນ, ເຊິ່ງໄດ້ເສຍຫຼັກເຈີດລົງຂ້າງທາງຢູ່ເຂດເຊໂນ ກໍຄືແຂວງສະຫວັນນະເຂດ. ໂຊກຍັງດີບໍ່ມີຜູ້ໄດ້ຮັບບາດເຈັບ ຫຼືວ່າບໍ່ໄດ້ຕຳຕົ້ນໄມ້ ແລ້ວກໍບໍ່ໄດ້ປີ້ນເນາະ, ກໍຄືເຫດການນີ້ທຸກຄົນປອດໄພ. ຜູ້ຢູ່ໃນລົດໄດ້ເລົ່າເຫດການ ກໍຄືລົດເມຄັນດັ່ງກ່າວໄດ້ຂັບຂີ່ລົດແຊງລົດໃຫຍ່ອີກຄັນ, ແຕ່ວ່າແຊງໄປແລ້ວມັນບໍ່ຫວິດ, ກໍຄືມີລົດສວນທາງມາ ຈຶ່ງຫັກຫຼົບລົງຂ້າງທາງ. ໃນຂະນະທີ່ວ່າເກີດເຫດ ມີຜູ້ໂດຍສານເຕັມຄັນລົດ, ທັງຜູ້ໃຫຍ່ ແລະ ເດັກນ້ອຍປະປົນກັນໄປ. ຫຼັງເກີດເຫດ, ໂຊເຟີໄດ້ນຳລົດຂຶ້ນຈາກຂ້າງທາງແລ້ວເອີ້ນຜູ້ໂດຍສານກັບຂຶ້ນລົດ ແລະ ກໍເດີນທາງຕໍ່ຈົນຮອດຈຸດໝາຍປາຍທາງຢ່າງປອດໄພເນາະ. ອັນນີ້ກໍຖືວ່າເປັນອີກໜຶ່ງຂ່າວທີ່ມີການແຊກັນຫຼາຍໃນໂຊຊຽວຂອງລາວ. ດຽວໄປເບິ່ງຄລິບນຳກັນ. ຢ້ານສູ້ຄົນຕຳເນາະ. ແຊງລົດບໍ່ຫວິດ. ໄປໄດ້ບໍ່ວະ? ດີແມ່ລາວເບຣກທັນ ໄດ້ໄປຕຳຕົ້ນໄມ້ນີ້ປີ້ນເລີຍເດ້. ປີ້ນເລີຍ ເອີ ດີແຕ່ລາວຄ່ອຍເບຣກລົງວ່າ. ລາວບໍ່ເບຣກບາດດຽວດີລະ. ແລະ ທີ່ຜ່ານໄປກໍຄືຄລິບທີ່ກຳລັງຖືກແຊຫຼາຍໃນປັດຈຸບັນເນາະ, ກໍໂຊກດີນັບວ່າເປັນຄວາມໂຊກດີອີກໜຶ່ງເຫດການທີ່ວ່າຫຼາຍຄົນເສຍຕາຍແບບລວມໝູ່, ແຕ່ວ່າຍັງໂຊກດີທີ່ວ່າລົດບໍ່ໄດ້ແລ່ນໄວປານໃດ ແລະ ກໍຄົນຂັບຍັງມີສະຕິທີ່ຈະຄວບຄຸມລົດເອົາໄວ້ໄດ້, ເຊິ່ງວ່າລົດບໍ່ຕຳບໍ່ປີ້ນ ກໍເລີຍວ່າເຮັດໃຫ້ທຸກຄົນປອດໄພ. ເຊື່ອວ່າຜູ້ໂດຍສານທີ່ມາກັບລົດຄັນດັ່ງກ່າວຄົງໃຈຫາຍໃຈຄວ່ຳແບບເປັນຂະບວນຢ່າງແນ່ນອນ, ເພາະວ່າມານຳກັນຫຼາຍຄົນ, ຮອດເຮືອນເຖິງຊານແລ້ວກໍຄວນໄປເສຍເຄາະເສຍເຂັນເນາະ, ກໍຄືມັນຈະເປັນການຮຽກຂວັນ ແລະ ກຳລັງໃຈ ແລະ ກະ ະເສຍເຄາະເສຍແຄ້ນໃຫ້ມັນໝົດໄປເນາະ ສຳລັບຜູ້ທີ່ວ່າເປັນຜູ້ໂດຍສານມາກັບລົດຄັນດັ່ງກ່າວ. ແຕ່ຈັ່ງໃດກໍຕາມ ດີໃຈນຳສຳລັບຄວາມປອດໄພທີ່ວ່າເກີດຂຶ້ນ. ບັດນີ້ເຮົາມາຕໍ່ອີກຂ່າວ ມັນຊິວ່າຈັ່ງໃດ ເພັ່ງເລັງແບບກໍລະນີພິເສດ ກໍຄືບໍ່ກ້າທີ່ຈະມາລົງທຶນ ເປັນຫ່ວງເລື່ອງຂອງຄວາມປອດໄພ ແລະກໍບັນຫາຕ່າງໆທີ່ມັນຕາມມາ ເພາະວ່າຫຼັງໆນີ້ກໍຄືເລື່ອງຂອງສະແກມເມີ. ຖ້າຄິດເຖິງສະແກມເມີ ກໍຄືທົ່ວໂລກເຂົາເຈົ້າຄິດເຖິງປະເທດກຳປູເຈຍເປັນປະເທດແລກໆ ແຕ່ມີນັກລົງທຶນສັນຊາດຈີນເທົ່ານັ້ນທີ່ວ່າຍັງຄົງລົງທຶນໃນກຳປູເຈຍຢ່າງຕໍ່ເນື່ອງ ແລະກະຍັງເປັນປະເທດອັນດັບໜຶ່ງທີ່ວ່າລົງທຶນຫຼາຍທີ່ສຸດ ແລະກະຫົວໂຈກ ຫຼືວ່າການນຳຂອງກຸ່ມສະແກມເມີສ່ວນໃຫຍ່ກໍຈະເປັນຄົນຈີນເນາະ ເຊິ່ງວ່າອາດຈະບໍ່ໄດ້ສະເພາະແຕ່ເລື່ອງຂອງການລົງທຶນແບບທົ່ວໄປໃນຂົງເຂດຕ່າງໆ ແລະກະສ່ວນໜຶ່ງທີ່ວ່າມາລົງທຶນໃນກຳປູເຈຍກໍຄືເລື່ອງຂອງສະແກມເມີນັ້ນເອງ. ເຖິງແມ່ນວ່າຈະມີການຈົດທະບຽນເຮັດແບບອື່ນ ແຕ່ວ່າສຸດທ້າຍກໍຄືເປັນແກັງສະແກມເມີເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເກີດເຫດລົດເມຜູ້ໂດຍສານທີ່ບັນທຸກຄົນມາເຕັມຄັນ ເຊິ່ງວ່າແຊງລົດຄັນອື່ນ ແຕ່ວ່າມັນບໍ່ຫວິດ ແລະເຈີດລົງຂ້າງທາງ ແຕ່ວ່າໂຊກດີທີ່ລົດຍັງບໍ່ປີ້ນ ແລະກະບໍ່ມີຜູ້ໄດ້ຮັບບາດເຈັບຈາກເຫດການດັ່ງກ່າວ ເຊິ່ງວ່າກຳລັງຖືກແຊຫຼາຍໃນໂຊຊຽວຂອງລາວໃນປັດຈຸບັນ. ຄືເຫດນີ້ມັນເກີດຂຶ້ນໃນວັນທີ 5 ພຶດສະພາ 2026 ເຊິ່ງວ່າເປັນລົດເມສາຍໃຕ້ ກໍຄືສະຫວັນນະເຂດ ນະຄອນຫຼວງວຽງຈັນ ເຊິ່ງໄດ້ເສຍຫຼັກເຈີດລົງຂ້າງທາງຢູ່ເຂດເຊໂນ ກໍຄືແຂວງສະຫວັນນະເຂດ. ໂຊກຍັງດີບໍ່ມີຜູ້ໄດ້ຮັບບາດເຈັບ ຫຼືວ່າບໍ່ໄດ້ຕຳຕົ້ນໄມ້ ແລະກໍບໍ່ໄດ້ປີ້ນເນາະ ກໍຄືເຫດການນີ້ທຸກຄົນປອດໄພ. ຜູ້ຢູ່ໃນລົດໄດ້ເລົ່າເຫດການ ກໍຄືລົດເມຄັນດັ່ງກ່າວໄດ້ຂັບຂີ່ລົດແຊງລົດໃຫຍ່ອີກຄັນ ແຕ່ວ່າແຊງໄປແລ້ວມັນບໍ່ຫວິດ ກໍຄືມີລົດສວນທາງມາ ຈຶ່ງຫັກຫຼົບລົງຂ້າງທາງ. ໃນຂະນະທີ່ວ່າເກີດເຫດ ມີຜູ້ໂດຍສານເຕັມຄັນລົດ ທັງຜູ້ໃຫຍ່ ແລະເດັກນ້ອຍປະປົນກັນໄປ. ຫຼັງເກີດເຫດ ໂຊເຟີໄດ້ນຳລົດຂຶ້ນຈາກຂ້າງທາງແລ້ວ ເອີ້ນຜູ້ໂດຍສານກັບຂຶ້ນລົດ ແລະກໍເດີນທາງຕໍ່ຈົນຮອດຈຸດໝາຍປາຍທາງຢ່າງປອດໄພເນາະ. ອັນນີ້ກໍຖືວ່າເປັນອີກໜຶ່ງຂ່າວທີ່ມີການແຊກັນຫຼາຍໃນໂຊຊຽວຂອງລາວ. ດຽວໄປເບິ່ງຄລິບນຳກັນ. ຢ້ານສູ້ຄົນຕຳເນາະ. ແຊງລົດບໍ່ຫວິດ. ຂ່າວເນາະ ຈົນມາເຖິງຕອນນີ້ກໍຍັງສາເຫດບໍ່ໄດ້ ເລື່ອງຂອງປາຕາຍຢູ່ແມ່ນ້ຳເຊໂດນ ຢູ່ທາງພາກໃຕ້ຂອງ ສປປ ລາວ ເຊິ່ງວ່າຕອນນີ້ກໍຖືວ່າເປັນຂ່າວທີ່ມາແຮງ ຫຼາຍຄົນກໍໜ້າຈະເຫັນນຳກັນ ແລະແຊກັນມາຫຼາຍວັນແລ້ວ. ຕອນນີ້ຖືວ່າຍັງບໍ່ປອດໄພ ຫ້າມໃສ່ນ້ຳ ແລະກໍຫ້າມນຳເອົາປາມາກິນ ຫຼືວ່າຫາປາໃນເຂດບໍລິເວນທີ່ມີການລະບາດດັ່ງກ່າວເນາະ. ຂ່າວນີ້ຍັງຄົງເປັນຂ່າວທີ່ໄດ້ຮັບຄວາມສົນໃຈຈາກສັງຄົມ ແລະກໍມາແຮງໃນຕອນນີ້ ເພາະວ່າຍັງບໍ່ຮູ້ສາເຫດ. ຫຼາຍຄົນກໍເຝົ້າຕິດຕາມຂ່າວ ແລະກໍຕິດຕາມຄວາມຄືບໜ້າຈາກພາກສ່ວນທີ່ກ່ຽວຂ້ອງ ກຳລັງທຳການວິໄຈ ທຳການວິເຄາະເລື່ອງນ້ຳ ຫາສາເຫດເລື່ອງຂອງປາຕາຍເນາະ ເຊິ່ງວ່າຫຼາຍຄົນກໍຢາກຊາບ ເຊິ່ງວ່າຄົນສ່ວນໃຫຍ່ໃນສັງຄົມກໍຈະມຸ່ງເປົ້າໄປໃນເລື່ອງຂອງສານເຄມີຕ່າງໆ ທີ່ມັນປະປົນໃນນ້ຳ ຈຶ່ງເປັນສາເຫດໃຫ້ປາຕາຍ. ແຕ່ວ່າທີ່ຈິງແລ້ວຍັງບໍ່ຮູ້ເທື່ອ ຕ້ອງລໍຖ້າພາກສ່ວນທີ່ກ່ຽວຂ້ອງເພິ່ນທຳການກວດກາທາງວິທະຍາສາດອີກເທື່ອໜຶ່ງ ຈັ່ງມາຢັ້ງຢືນ. ຖ້າວ່າມີຄວາມຄືບໜ້າ ທາງລາຍການຂອງເຮົາຈະນຳສະເໜີຂ່າວນີ້ໃຫ້ທ່ານຜູ້ຊົມໄດ້ຮັບຊາບເພີ່ມເຕີມ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.